ນີ້ແຫຼະຄັບ ຖະໜົນຂຶ້ນວັດຂຶ້ນວາເນາະ ກຳລັງເທຄອນກຣີດເປັນຢ່າງດີເນາະ ພີ່ນ້ອງເນາະ. ນີ້ເທຄອນກຣີດເປັນຢ່າງດີ ບ້ານນີ້ກໍຖືວ່າກຳລັງພັດທະນາເນາະ ພີ່ນ້ອງເນາະ. ແຕ່ບ່າວສົມໝາຍຊິພາມາເບິ່ງຖະໜົນໃນໝູ່ບ້ານເນາະ ພີ່ນ້ອງ ມາເບິ່ງອີກລອບໜຶ່ງເນາະ ໃນໝູ່ບ້ານວ່າຊິດີສ່ຳໃດເນາະ ພີ່ນ້ອງ ມາເບິ່ງເອົາເດີ ພີ່ນ້ອງເອີຍ. ນີ້ແຫຼະຄັບ ຖະໜົນທີ່ວ່າໃນໝູ່ບ້ານເນາະ ກໍຈະປະມານນີ້ ສວຍງາມບໍ່ ພີ່ນ້ອງ? ອັນນີ້ກໍຍັງເປັນທາງແດງ ທາງເປັນລູກລັງຢູ່ເນາະ ພີ່ນ້ອງເນາະ ແຕ່ວ່າຍັງບໍ່ທັນມີທາງລາດຢາງເນາະ. ຖ້າອອກໄປຂ້າງນອກກໍຈະມີທາງເປັນລາດຢາງເນາະ ພີ່ນ້ອງ ເປັນຖະໜົນລາດຢາງ ແຕ່ນີ້ຍັງບໍ່ທັນລາດຢາງເດີພີ່ນ້ອງ ຍັງເປັນລູກລັງຢູ່ຄືເກົ່າເນາະ. ນີ້ ນີ້ແຫຼະຄັບ ບ້ານນອກເຮົາກໍສ່ຳບ້ານນອກເຮົານີ້ແຫຼະ. ສະຕັບໄວ້ ກົດໝ່ອງເກົ່ານະ. ນີ້ຄັບ ອັນນີ້ກໍຈະອອກໄປຫາຖະໜົນລາດຢາງເນາະ ພີ່ນ້ອງ ວ່າລາດຢາງຊິເປັນຈັ່ງໃດເນາະ ພີ່ນ້ອງ. ຖະໜົນລາດຢາງມັນຍັງໃນໝູ່ບ້ານນະ ນີ້ເບິ່ງເອົາເດີ ພີ່ນ້ອງເອີຍ. ນີ້ຍັງເປັນລູກລັງຢູ່ເນາະ ໝາກຫີນໂຄໂລເຄເລ ພີ່ນ້ອງເອີຍ. ນີ້ແຫຼະຄັບ ຖະໜົນບ້ານເຮົາ ບໍ່ຕ້ອງຫຍັງມາກມາຍ ສ່ຳນີ້ກໍຖືວ່າຖະໜົນດີທີ່ສຸດແລ້ວເດ້ນີ້. ໂອ້ ນີ້ພີ່ນ້ອງ ອັນນີ້ກໍຖ້າລາດຢາງໄປທາງໃດນີ້ ໂອ້ ຈະມີຄອງນ້ຳນຳເນາະ ພີ່ນ້ອງເນາະ. ນີ້ພີ່ນ້ອງ ທາງລາດຢາງເນາະ ກໍຈະປະມານນີ້ເນາະ ເຂົ້າໝູ່ບ້ານເນາະ. ທາງນີ້ກໍຈະເປັນທົ່ງໄຮ່ທົ່ງນາເນາະ ນີ້ເຮັດນາ ນາແລ້ງນາປີເນາະ ພີ່ນ້ອງເນາະ ເພິ່ນເຮັດ. ເບິ່ງບັນຍາກາດ ພີ່ນ້ອງເອີຍ ໂອ້ ງາມເລີຍພຸ້ນເນາະ. ມື້ນີ້ມາຣີວິວ ບ່າວສົມໝາຍໄດ້ມາຣີວິວຖະໜົນຫົນທາງໃຫ້ພີ່ນ້ອງເບິ່ງເນາະ ວ່ານີ້ແຫຼະຄັບ ຖະໜົນສອງເລນໃນໝູ່ບ້ານ ຫຼືວ່າໃຊ້ຮ່ວມກັນກັບງົວກັບແບ້ກັບຄວາຍກໍວ່າໄດ້ເນາະ. ນີ້ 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 ໂອ້ ນີ້ ກໍຊິປະມານນີ້ເນາະ ພີ່ນ້ອງເນາະ. ດຽວບ່າວສົມໝາຍຈະພາມາເບິ່ງບ່ອນນີ້ເນາະ ພີ່ນ້ອງ. ນີ້ແຫຼະຄັບ ຖະໜົນໃນໝູ່ບ້ານ. ອັນນີ້ກໍຈະອອກໄປທາງບ້ານດົງເນາະ ທາງໄປຕະຫຼາດພຸ້ນເດ້ເນາະ ແມ່ນບໍ່? ທາງໄປເຊນອກເຊໂນ ໄປທາງພຸ້ນນະ ຫຼັກ 3 ບໍ່? ໂອ້ ໄປຕະຫຼາດຫຼັກ 3 ທາງພີ້ເນາະ. ນີ້ ເບິ່ງເອົາພີ່ນ້ອງ ກໍຊິປະມານນີ້ເນາະ ຖະໜົນສອງເລນເນາະ ພີ່ນ້ອງ ແຕ່ລາດຢາງຢູ່ເດີ ພີ່ນ້ອງເອີຍ ຍັງລາດຢາງຢູ່ເນາະ. ນີ້ ສວຍງາມຢູ່ເດີ ພີ່ນ້ອງ ແຕ່ວ່າມັນກະຫຼາຍປີແລ້ວເນາະ ພີ່ນ້ອງ ບໍ່ໄດ້ສ້າງບໍ່ໄດ້ຫຍັງເນາະ ນີ້ເນາະ ມັນຍັງພັດທະນາໄປເລື້ອຍໆເນາະ. ດຽວບ່າວສົມໝາຍຊິຈອດໃຫ້ເບິ່ງເດີ ພີ່ນ້ອງ. ນີ້ລະຄັບ ນີ້ຖະໜົນບ້ານເຮົາເນາະ ພີ່ນ້ອງ ນີ້ ນີ້ລະຄັບ ຢູ່ຕິດທົ່ງໄຮ່ທົ່ງນາເນາະ ພີ່ນ້ອງ ແນວນີ້. ໂອ້ ບັນຍາກາດດີເດີ ພີ່ນ້ອງເອີຍ ນີ້ຖະໜົນລາດຢາງຢູ່ເດີ ພີ່ນ້ອງ ນີ້ ແຕ່ລະວ່າລາດຢາງມັນກະແຕກກະຫັກກະເພໄປນຳແຫຼະເນາະ ພີ່ນ້ອງ ຍັງບໍ່ໄດ້ສ້ອມບໍ່ໄດ້ແຊມເນາະ. ນີ້ຄືຖະໜົນເຂົ້າໄປໃນຕົວເມືອງກໍວ່າໄດ້ເນາະ ໄປຕະຫຼາດ ເຂົ້າໄປໃນເມືອງ ເຂົ້າໄປໃນຕົວເມືອງໃຫຍ່ເນາະ ພີ່ນ້ອງ. ນີ້ ສວຍງາມ ເອົາເນາະ ພີ່ນ້ອງເນາະ ຄລິບນີ້ກໍຝາກພີ່ໆນ້າໆທຸກທ່ານ ຄິດເຫັນກັນຈັ່ງໃດເນາະ ກັບຖະໜົນບ້ານນອກ ກັບຊົນນະບົດບ້ານນອກເຮົາເນາະ. ພໍຢູ່ ພໍໄດ້ວິ່ງໄດ້ໃຊ້ກໍຖືວ່າດີແລ້ວເນາະ ພີ່ນ້ອງເນາະ ນີ້ເນາະ. ຄລິບນີ້ກໍຊິຈົບຄລິບໄວ້ພຽງສ່ຳນີ້ເນາະ ພີ່ນ້ອງ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມແດ່ເດີ ພີ່ນ້ອງເດີ. ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບຜົມ.